ສະບາຍດີເນາະ, ມື້ນີ້ບ່າວຊີກໍຊິພາພີ່ພານ້ອງມາຜະຈົນໄພໃນປ່າໄປພ້ອມໆກັນເລີຍພີ່ນ້ອງ. ເຊິ່ງວ່າຊິເປັນແນວໃດນັ້ນ ໄປຕິດຕາມຊົມກັນເລີຍເດີ. ໂອ້ ຫຼັງຈາກຝົນຕົກພີ່ນ້ອງເອີຍ ໄດ້ຫາກັນມາເກັບເຫັດຢູ່ປ່າໂຄກ ຫາກິນຕາມທຳມະຊາດບ້ານເຮົາເນາະ. ປ່າອຸດົມສົມບູນ ຫາກິນເຫັດ ເຫັດໂຄກພີ່ນ້ອງ. ໂອ້ ຫາມາເຫັດພີ່ນ້ອງເອີຍ. ມາຫາເຫັດ ແຕ່ບໍ່ໄດ້ເຫັດພີ່ນ້ອງ. ມາທ່ຽວປ່າ ທ່ຽວປ່າທ່ຽວດົງຫຼິ້ນ. ໂອ້ ຄັກໆໆ ຫ້ວຍໜອງຂອງບຶງພີ່ນ້ອງ. ໂອ້ ຄັກໆໆໆ ມາຜະຈົນໄພຢູ່ປ່າພີ່ນ້ອງ. ຂີ້ເງິນ ເອີ ຂີ້ເງິນ ຂີ້ເງິນຊິແນວ ເອີ. ຂີ້ເງິນຊິແນວ. ໃຫ້ກຳໄລນະ ກ່ຽວກັດເອົາໄວ້ ນ້ຳຊິເກີນ ມີແຕ່ຂີ້ຫວາ. ແບບບໍ່ຮ້ອນເນາະ. ນ້ຳອະໄລນະ ທີ່ຕົວຫອຍໄດ້ລົງມາ ມັນກະໄດ້ ມັນໄດ້ເຮັດໄດ້ ກໍມັນຮ້ອນ ຝົນຕົກ ເອົາແມວ. ມາຫາເຫັດພີ່ນ້ອງເອີຍ ບໍ່ໄດ້ເຫັດແລ້ວ ລົງຫ້ວຍລົງຮ່ອງມາ ໂອ້ຍ ທຸກຍາກອີ່ຫຼີ. ນີ້ເປັນນາຍພານເນີ້ຍ ນາຍພານນຳຫຼັງໝູ່ ເອີ ນາຍພານປະຈຳໝູ່ເດ້ເນີ້ຍ. ລົງທາງແລ້ວພີ່ນ້ອງເອີຍ. ນີ້ຄືການດຳລົງຊີວິດຂອງອັນຊົນເຜົ່າເຂົາຕ້ອງເລື່ອງເດີພີ່ນ້ອງເອີຍ. ເອີ ໂອ້ ຊົນເຜົ່າຕ້ອງເລື່ອງເລີຍນີ້. ເອີ ຫາລູກຫາຫຼານມາບົນປ່ານີ້ ໂອ້ ກະຄືວ່າແຫຼະ ການດຳລົງຊີວິດຂອງເຂົາເນາະ ກະເປັນປົກກະຕິນັ້ນລະ. ເອົາ ຜູ້ໃດຮູ້ກະຄອມເມັນບອກແດ່ເດີວ່າແມ່ນຢູ່ໃສນີ້ນະ. ໂອ້ ປ່າຫຼາຍພີ່ນ້ອງເອີຍ. ໂອ້ ລົງປ່າເລີຍພີ່ນ້ອງເອີຍ ບັດນີ້. ໂອ້ ນາຍພານກະຈັບໆສ່ອງໆ ມາຍັງແມ່ນະ ນຳຫຼັງໝູ່ນາຍພານຍັງແມ່. ຕາຍ ຕາຍ ຕາຍ. ເບິ່ງໜໍ່ໄມ້ ນາຍພານນີ້ເປັນ ນາຍພານເປັນຫົວນຳໜ້າ. ໂອ້ ນີ້ນຳຫຼັງເວີຍ. ໂອ້ ບໍ່ໄດ້ເລື່ອງແລ້ວນາຍພານເນີ້ຍ. ການຜະຈົນໄພມື້ນີ້ຄືວ່າມ່ວນພໍສົມຄວນ ໄດ້ບັນຍາກາດອີກຕື່ມພີ່ນ້ອງເອີຍ. ວ່າມື້ນີ້ເປັນມື້ທີ່ວ່າມື້ວ່າງວຽກພີ່ນ້ອງ ກະເລີຍຫາກັນມາຜະຈົນໄພກິນເຂົ້າປ່າວ່າຊັ້ນເດ. ພີ່ນ້ອງ ທາງສັກທີໜຶ່ງ ພີ່ນ້ອງເອີຍ. ລົງປ່ານະ ເມື່ອກີ້ນີ້ ນາຍພານນະ ບອກກະບວນນະ ຍັງວ່າ ເປັນນາຍພານເນາະ ຫາວ່ານຳຫຼັງໝູ່ນະ ໂອ້ ຕາຍຊິເນີຍ. ໂອ້ ນາຍພານຊະໄດ໋ ນາຍພານຫາອັນລູກນ້ອງລົງປ່າຊະນີ້ ເວນກຳຊະແຫຼະ. ໂອ້ ວິວທຳມະຊາດພີ່ນ້ອງ ທ່ຽວໄປເຫັນແຕ່ພູແຕ່ຜາ ຫາກັນມາຫາເຫັດພີ່ນ້ອງເອີຍ ຢູ່ໂຄກບ້ານເຮົານີ້ນະ. ໂອ້ ໄດ້ບັນຍາກາດດີພີ່ນ້ອງ.